ເຈົ້າໄປຮັບລູກເຂົາໄປສົ່ງໂຮງໝໍໄດ້ໜ້ອຍໜຶ່ງ ອັນແມ່ຮ່ວມບອກ ມາເຮືອນເຮົານີ້ ເຫັນລູກເຂົາຈ່ອຍແທ້ວ່າ ບໍ່ກິນເຂົ້າສອງມື້ສາມມື້ນີ້ ນາງອິນນີ້ ມັນອອກເລືອດຈັ່ງນັ້ນໂນ່ນນີ້ ບໍ່ກິນເຂົ້ານີ້. ເຈົ້າໄປຮັບໄປສົ່ງໂຮງໝໍ ແມ່ຮ່ວມບອກເຂົາໂທຫາເຈົ້າ ບ້ານເຮົາຈະໄປສົ່ງນີ້ ຢູ່ດີ ມາເຮືອນເຮົາສອງສາມມື້ ເອົາໄປເບິ່ງມື້ນີ້ ເບິ່ງບໍ່ລຸກ ບໍ່ລຸກບໍ່ນອນຊ້ຳ. ດຽວນີ້ຍັງແບບນອນບໍ່ລຸກເລີຍຫວາ? ໂອ້ ບໍ່ລຸກກິນເຂົ້ານີ້ ຈ່ອຍນີ້ ສາມມື້ມື້ນີ້ ໂອ້ ເຮົາໄປເບິ່ງ ບໍ່ໄປເບິ່ງ ໄປເບິ່ງມື້ນີ້ ອິນບໍ່ລຸກນີ້ ເຈັບ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກະມື້ນີ້ມາຢູ່ກັບຄູດອຍພີ່ນ້ອງເນາະ ຄູດອຍກະບໍ່ໄດ້ໄປໃສພີ່ນ້ອງ ຊ່ວງສອງສາມມື້ນີ້ກະ ເນື່ອງຈາກວ່າຄູດອຍບໍ່ຄ່ອຍສະບາຍປານໃດພີ່ນ້ອງເອີຍເນາະ. ຟັງແຕ່ສຽງຂອງຄູດອຍນີ້ແຫຼະ ຄູດອຍກະບໍ່ຄ່ອຍສະບາຍແດ່ ແລ້ວກະລຸງອິງກະຄືກັນພີ່ນ້ອງເອີຍ. ແລ້ວກະມາມື້ນີ້ເນາະ ກະຄືນາງຢັດກະຍັງມາໂທຫາຄູດອຍຕື່ມພີ່ນ້ອງເນາະ ບອກວ່າດຽວນີ້ລູກຂອງຕົວເອງຫັ້ນເປັນໜັກຫັ້ນນະເນາະ ພີ່ນ້ອງເນາະ. ນີ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໂຕທີ່ວ່ານາງຢັດໂທຫາຄູດອຍພີ່ນ້ອງເອີຍເນາະ. ຄູດອຍ ຮະ? ເຈົ້າຢູ່ໃສ? ຢູ່ບ້ານ ຢູ່ບ້ານ ເຮັດຫຍັງ? ເຈົ້າໄປຮັບລູກເຂົາໄປສົ່ງໂຮງໝໍໄດ້ໜ້ອຍໜຶ່ງ ອັນແມ່ຮ່ວມບອກ ມາເຮືອນເຮົານີ້ ເຫັນລູກເຂົາຈ່ອຍແທ້ວ່າ ບໍ່ກິນເຂົ້າສອງມື້ສາມມື້ນີ້ ນາງອິນນີ້ ມັນອອກເລືອດຈັ່ງນັ້ນໂນ່ນນີ້ ບໍ່ກິນເຂົ້ານີ້. ເຈົ້າໄປຮັບໄປສົ່ງໂຮງໝໍ. ເຮົາຍັງບໍ່ໄດ້ໄປເມືອງພາເທື່ອ ລູກເຮົາກໍບໍ່ສະບາຍນີ້ ລູກເຮົາເປັນໄອນີ້. ໂອ້ ບອກເຂົາໂທຫາເຈົ້າ ບ້ານເຮົາຈະໄປສົ່ງນີ້ ຢູ່ດີ. ດຽວເອື້ອຍຮ່ວມບອກວ່າເຂົາສັກຢາແລ້ວກະໃສ່ສະໂລມແລ້ວບໍ? ຍັງບໍ່ດີເທື່ອ. ເຂົາບອກມື້ກີ້ວ່າບໍ່ກິນເຂົ້າສອງມື້ສາມມື້ ໂອ້. ຈະໂທຫາອ້າຍລີ ເບິ່ງອ້າຍລີຢູ່ບ້ານບໍ່ຢູ່ບ້ານ ເຂົາໂທບໍ່ມີວິສັດເດ້. ໂດຍ ດຽວເຮົາຈະແຊັດຫາເຂົາກ່ອນ ແຊັດຫາບ່າວເຫຼືອ ບ່າວລຳ ດຽວເຮົາຖາມເອື້ອຍຮ່ວມແດ່ ເປັນຈັ່ງໃດ. ນີ້ເນາະພີ່ນ້ອງ ນາງຢັດໂທມາບອກວ່າໃຫ້ຄູດອຍນີ້ໄປເອົາລູກໄປໂຮງໝໍແດ່ ນ້ອງອິນພີ່ນ້ອງເອີຍເນາະ. ບອກວ່າຕັ້ງແຕ່ມື້ນັ້ນກະ ມື້ນັ້ນຄືຄູດອຍຄິດວ່າຈະດີຂຶ້ນແລ້ວພີ່ນ້ອງເນາະ ຕາມທີ່ວ່າຄູດອຍລົມເອື້ອຍຮ່ວມ ບອກວ່າກິນເຂົ້າແລ້ວຫັ້ນນະ. ແລ້ວກະມາມື້ນີ້ນີ້ເອື້ອຍຮ່ວມໄປເບິ່ງວ່າສອງສາມມື້ນີ້ກະຄືນ້ອງອິນນີ້ບໍ່ກິນເຂົ້າເລີຍພີ່ນ້ອງເອີຍ ລູກນາງຢັດນີ້. ນາງຢັດກໍໂທມາຫາຄູດອຍ ບອກວ່າໃຫ້ຄູດອຍນີ້ພາລູກໄປໂຮງໝໍແດ່. ແຕ່ວ່ານັບຈາກມື້ທີ່ວ່າຄູດອຍມາມື້ນັ້ນ ກໍຄືຄູດອຍມາບ້ານກໍບໍ່ຄ່ອຍສະບາຍພີ່ນ້ອງເອີຍ. ຄູດອຍກໍຍັງບໍ່ໄດ້ກັບໄປເມືອງພາ ກໍຟັງແຕ່ສຽງຂອງຄູດອຍນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າລາຍລະອຽດກໍຍັງບໍ່ໄດ້ຮູ້ດີເທື່ອພີ່ນ້ອງເນາະ. ດຽວຄູດອຍຈະໂທຫາເອື້ອຍຮ່ວມເບິ່ງ ວ່າມັນເປັນຈັ່ງໃດ. ຄູດອຍຄິດວ່າມັນຊິດີຂຶ້ນແລ້ວພີ່ນ້ອງເນາະ ແຕ່ວ່າຍັງບໍ່ດີ. ນີ້ເອື້ອຍຮ່ວມກໍພໍດີສົ່ງຂໍ້ຄວາມມາຢູ່ນີ້ພີ່ນ້ອງ. ດຽວຟັງຂອງເອື້ອຍຮ່ວມ. ຮອດມາພາໄປອັນເອົາອິນໄປໂຮງໝໍໜ້ອຍໜຶ່ງແມ່ ອິນອັນບໍ່ກິນເຂົ້າສອງມື້ນີ້ ຈ່ອຍນີ້. ຊຸດກ່ອນບັດດີແລ້ວ ລະບໍ່ມາເຮືອນເຮົາສອງສາມມື້ ເຮົາກໍມີວຽກແດ່ ບໍ່ໄປເບິ່ງ ໄປເບິ່ງມື້ນີ້ແມ່ນຈ່ອຍ ບໍ່ລຸກບໍ່ນອນຊ້ຳ. ນີ້ເນາະ ດຽວຄູດອຍຈະຖາມເບິ່ງລາຍລະອຽດເບິ່ງພີ່ນ້ອງ. ເອື້ອຍຮ່ວມບອກວ່າມື້ນັ້ນນີ້ມາສັກຢາ ແລ້ວກະຄືວ່າດີແລ້ວນະ ແລ້ວກະ ໄປເຮືອນ ໄປຢູ່ເຮືອນສອງມື້ນີ້ບໍ່ກິນເຂົ້າ ດຽວນີ້ກະຍັງບໍ່ລຸກເທື່ອພີ່ນ້ອງເນາະ ແບບຍັງນອນຢູ່ບ່ອນຫັ້ນນະ ບໍ່ຮູ້ວ່າເປັນຫຍັງຫຼາຍ. ສັນຍານ ອິນ ໄປຊອກລົດບໍ່ມີ. ໂທ້ ດຽວນີ້ ເບິ່ງຜູ້ຊ່ວຍມີລົດໄປຮັບ ອັນເອື້ອຍຊິໄປສົ່ງສັກແພດນອກກໍໄດ້ ສັກບໍ່ໄດ້ກໍໄດ້ຕາມເງິນນຳແມ່ ໃຫ້ບໍ່ໃຫ້ເຮັດຈະໄດ້ ແມ່ກໍວ່າບໍ່ມີຈັກກີບ. ຖາມເງິນນາງແອດກໍວ່າບໍ່ມີ. ຂໍນຳຜູ້ໃຫຍ່ແຕ່ອຸ່ນນີ້ຊ່ວຍໜ້ອຍໜຶ່ງເດ້. ເຮົາຍັງຢູ່ ໄປເຮືອນ ໄປເຮືອນມາ ເອົາໄປຊອກລົດນີ້ ລົດບໍ່ມີນີ້ ເອື້ອຍລູກຮ້ອນບໍ່ຮ້ອນນີ້. ເຮົາຍັງຢູ່ຫ້ວຍຊາຍພີ້ນະ. ດີແລ້ວ ດີແລ້ວ ບໍ່ມາເຮືອນເຮົາສອງສາມມື້ ເອົາໄປເບິ່ງມື້ນີ້ ເບິ່ງຄົນມັນລຸກ ບໍ່ລຸກມັນນອນຊ້ຳ. ດຽວນີ້ຍັງແບບນອນບໍ່ລຸກເລີຍຫວາ? ໂອ້ ບໍ່ລຸກກິນເຂົ້ານີ້ ຈ່ອຍນີ້ ສາມມື້ມື້ນີ້ ໂອ້ ເຮົາໄປເບິ່ງ ວ່າໄປຖາມອູ້ວ່າ ອິນ ແຄນນະ ອິນນະບໍ່ມາ ສາມມື້ບໍ່ມາ. ມື້ວານເອື້ອຍກໍມີວຽກ ອັນຄົນອັນຢູ່ພຸ້ນໄປສົ່ງງົວ ເຮົາເອົາແປເອົາຫຍັງຄາກິນ ບໍ່ໄປເບິ່ງ ໄປເບິ່ງມື້ນີ້ອິນບໍ່ລຸກນີ້ ເຈັບ. ເຮົາຍັງ ເຮັດຈະໄດ້ ເຮົາຍັງຢູ່ພີ້ນີ້ ຮ່ວມ ເຮົາຍັງຢູ່ຫ້ວຍຊາຍພີ້ນີ້. ເອີ ເຮັດຈະໄດ້ຊັ້ນ ເຮົາກໍບໍ່ສະບາຍນີ້ ຟັງແຕ່ສຽງເຮົານີ້ແຫຼະ. ເອີ ໂດຍ ບໍ່ເປັນຫຍັງ ເຮົາໂທຫາອັນຄົນອັນໃຫ້ກິນຢານີ້ວ່າໄປງານຄົນຕາຍນີ້ ນະ ວ່າສັກຕອນແລງ. ເອີ ແລ້ວຕອນແລງໝໍເພິ່ນຊິມາຫວາ? ເອີ ນີ້ມັນໄປຖິ້ມຄົນຕາຍມື້ວານ ອັນແນວຈະໄປເອົານ້ຳນົມສົດເອົາຫຍັງໃຫ້ກິນນີ້. ເອີ ເອື້ອຍຈະຊອກເອົານ້ຳນົມສົດເອົາຫຍັງໃຫ້ກິນ ຖ້າອັນແພດສັກຕອນແລງນີ້. ແມ່ນບໍ່ຢາກລຸກ ຫຼືວ່າລຸກບໍ່ໄດ້ ມັນເປັນຈັ່ງໃດ? ເອີ ມັນເມື່ອຍ ເມື່ອຍ ເມື່ອຍແລ້ວລຸກບໍ່ໄດ້ຫວາ? ເອີ ຈ່ອຍ ແລ້ວກໍອັນ ເຮົາໄປຫາ 3 ວັນນະ ເຮົາໄປຫາ ເຮົາມີວຽກ. ແລ້ວອັນເຂົ້ານີ້ບໍ່ກິນເລີຍ ສາມມື້ນີ້ ບໍ່ກິນ ແມ່ເຖົ້າວ່າ ແມ່ເຖົ້າວ່າບໍ່ກິນຮອດເຂົ້າສາມມື້ ແມ່ເຖົ້າວ່າ. ແລ້ວນາງຢັດໂທຫາ ບໍ່ຝາກເງິນມາຫວານາງຢັດ? ບໍ່ ບໍ່ ຊຸດກ່ອນໃຫ້ແຕ່ 100 ອັນເຮົາໃຫ້ຄ່າຊີ້ນ ຄ່າຊີ້ນແດ່ ຄ່າຢາແດ່ ໝົດໃຫ້ອີອິນກິນ ຊອກອັນນົມສົດ ອັນນີ້ກໍບໍ່ມີ ເຮົາຈະໄປທາງລົດພຸ້ນແຫຼະ. ເຂົາລຳບາກ. ດຽວນີ້ເຂົານອນຢູ່ເຮືອນຫັ້ນຫວາ? ເອີ ນອນຢູ່ເຮືອນນີ້ ເອົາໄປລຸຊອກນ້ຳນົມສົດໃຫ້ກິນ. ອັນຄົນຈຸອັນກິນເງິນນີ້ມາ ຕາຍຈຸອັນນີ້ນີ້. ຄືບໍ່ໂທຖາມເອົານຳນ້ອງລາວແດ່ ນຳນ້ອງຊາຍລາວ? ຜູ້ຖາມບໍ່ມີເບີ ຢູ່ສວນກ້ວຍ. ຖາມອັນຄົນໃດມີເບີອັນນ້ອງລາວ ອັນວ່າຈະເບິ່ງແຍງລູກລາວ ໂທບອກມາເບິ່ງມາແຍງ. ໂອ້ ບໍ່ວ່າດຽວນີ້ອິນເຈັບໜັກ ເງິນນີ້ໄປໂຮງໝໍບໍ່ມີ ເຮັດຈັ່ງໃດກໍຊ່ວຍກັນເນາະ. ຕອນເອົາເງິນເອົາຄຳມາບັກໄວໆດູ ຕອນເຈັບປ່ວຍຈັ່ງນີ້ ບໍ່ຮູ້ບໍ່ເຫັນນີ້ບໍ່ໄດ້ແຫຼະ. ເຂົາວ່າແນວນັ້ນ ກໍລອງຖາມນຳໄທເຮືອນເຂົາເບິ່ງໂອ້ ມີເບີມີເອີຍກໍໂທ ມີເງິນມີເທົ່າໃດກໍຝາກມາ ຊ່ວຍກັນປົວໂອ້. ເອີ ເຮົາໄປຮອດອັນເຮືອນຄົນສັກຢາບໍ່ຢູ່ ເຮົາກໍກັບທາງນີ້ ຊອກຖ້ານຳຊົນອັນນີ້ບໍ່ຢູ່ ເຮົາກໍກັບທາງນີ້ ໄປໆມາໆ. ຖ້າເຮົາຢູ່ພຸ້ນເຮົາກໍຊິໄປ ໂອ້. ໂທລີວ່າສົ່ງນຳ. ໂທແລ້ວ ເຈົ້າໂທຫາເບົາລີແລ້ວ? ໂທເມື່ອກີ້ວ່າຂໍນຳຊ່ວຍ ອັນເຮົາຈະໄປສົ່ງໄອ້ອິນວ່າສົ່ງນຳວ່າຊັ້ນນີ້. ເຮົາຊິດູ ຜູ້ດອຍຢ້ານຊິຕາຍເດັກນ້ອຍ ເຮົາຊິດູ. ຊິດູ ເຮົາຊິດູນີ້ ເຮົານີ້ ຖ້າລູກເຮົາບໍ່ໄອນີ້ ເຮົາກໍອີກກັບໄປ. ໂອ້ ເຮົາຍັງເບິ່ງ ເຮົາກໍ ລູກເຮົາກໍບໍ່ສະບາຍ ເຮົາກໍບໍ່ສະບາຍນີ້ ເຮົາເບິ່ງອີກຈັກມື້ສອງມື້ມາແລ້ວ ຈຶ່ງຈະລົງໄປນະ. ຖ້າໃຫ້ອັນເຮົາດີໜ້ອຍໜຶ່ງກ່ອນ ຟັງແຕ່ສຽງເຮົານີ້ແຫຼະ ສຽງເຮົາປາກຍັງບໍ່ນັ້ນດູ. ເຈັບຄໍຄືກັນນີ້. ໂອເຄ ເປັນຈະໄດ້ລະ ຄ່ອຍອັນນັ້ນ. ນ້ຳສົດປາກຂວດ ນາວອິນຕິ ໂອ້ຍ ອ້ວນນະ ມານາອ້ວນນີ້ ໂອ້ຍ ອ້ວນ. ນີ້ນະ ນີ້ນາງມືຊີ້ ອັນນັ້ນແຕ່ຊີ້ຈະລືມແມ່ຄືນາງມື. ເອື້ອຍຮ່ວມຢາກໄປຊື້ນົມສົດ. ທີ່ຈະລືມກິນໝົດ ມີເຊົ້າເວີຍ. ເມື່ອຍຢູ່ ອີ່ມລະ ກໍລືມໂລ. ນີ້ ອູຈິກ້ອຍອ້ວນ ນຳມານະອ້ວນ ພວນຣອງອ້ອຍອ້ວນຮູ້ຕິ. ມີຫຍັງກໍເບິ່ງແຍງກັນແຫຼະ ເອື້ອຍຮ່ວມເອີຍ. ເຮົາມື້ໜຶ່ງຖ້າເຮົາກັບໄປກໍມີ ຖ້າມີຫຍັງເບິ່ງ ເຮົາກໍຈະເບິ່ງຊ່ວຍກັນນັ້ນແຫຼະ. ສົງສານເຂົາ ເດັກນ້ອຍຕາດຳໆ. ນີ້ ມື້ດຽວເອື້ອຍຮ່ວມກັບ ຫຼືວ່າເອື້ອຍຮ່ວມຈະຈັບໂທລະສັບ ຫຼືວ່າມື້ໜຶ່ງເອື້ອຍຮ່ວມກັບໄປຮອດເຮືອນແລ້ວໂທຫາເຮົາອີກຕື່ມເດີ. ເຮົາຢາກເບິ່ງ. ໂດຍ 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 ໂດຍ. ໂອ້ ພີ່ນ້ອງເນາະ ຄູດອຍກໍບໍ່ໄດ້ໂທໄປສອງມື້ສາມມື້ພີ່ນ້ອງ. ຄູດອຍກໍຄິດວ່າໜ້າຊິດີຂຶ້ນແລ້ວຫັ້ນນະ ເພາະວ່າມື້ນັ້ນເອື້ອຍຮ່ວມໂທມາກໍບອກວ່າແຄນແລ້ວ ອາການດີແລ້ວ ກິນເຂົ້າໄດ້ແລ້ວຫັ້ນນະພີ່ນ້ອງເນາະ. ແລ້ວກໍເອື້ອຍຮ່ວມກໍບໍ່ໄດ້ໄປຫານ້ອງອິນຫັ້ນຢູ່ສອງມື້ສາມມື້ພີ່ນ້ອງ. ແຕ່ວ່າມື້ນີ້ຫັ້ນ ເອື້ອຍຮ່ວມຫັ້ນໄປຫາ ໄປຖາມເບິ່ງ ແລ້ວກໍໄປເຈີນ້ອງອິນຫັ້ນ ຄືນອນຢູ່ບ່ອນນອນ ບໍ່ຊ່າງລຸກ ເມື່ອຍ ບໍ່ກິນເຂົ້າພີ່ນ້ອງເນາະ. ຕາມເອື້ອຍຮ່ວມວ່າເມື່ອກີ້ບອກວ່າແບບ ເວົ້າແບບສຸມາພີ່ນ້ອງເນາະ ຖ້າມັນບໍ່ສຸພາບເນາະ ຂໍໂທດຂໍອະໄພເນາະພີ່ນ້ອງ. ກໍຄືຖ່າຍໜັກຖ່າຍເບົາ ມັນຍັງຖ່າຍຢູ່ຫັ້ນເລີຍນະພີ່ນ້ອງເນາະ. ຖ້າຫາກວ່າມັນເປັນຂະໜາດແທ້ ກໍຄືມັນໜັກອີ່ຫຼີພີ່ນ້ອງເນາະ. ຖ້າຫາກວ່າຈົນແບບຖ່າຍໜັກຖ່າຍເບົາຢູ່ບ່ອນນອນຫັ້ນນະ. ດຽວນີ້ກໍຄືລຸກບໍ່ໄດ້ເລີຍ. ເອື້ອຍຮ່ວມຍັງໄປຊອກຊື້ກໍຄືນົມສົດພີ່ນ້ອງ ເພື່ອທີ່ວ່າຈະໄປໃຫ້ນ້ອງອິນຫັ້ນກິນ. ແຕ່ວ່າດຽວນີ້ນີ້ ຄູດອຍບອກວ່າ ຖ້າຫາກວ່າເອື້ອຍຮ່ວມນີ້ກັບໄປຮອດຢູ່ທີ່ບ້ານຂອງນ້ອງອິນ ແລ້ວກໍໃຫ້ເອື້ອຍຮ່ວມໂທມາເບິ່ງ ແລ້ວກໍຄູດອຍຈະເບິ່ງພີ່ນ້ອງເອີຍເນາະ. ເພາະວ່າຄູດອຍກໍຢາກກັບໄປພີ່ນ້ອງເອີຍ ແຕ່ວ່າຖ້າບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ. ຄູດອຍກໍເບິ່ງລຸງອິງກ່ອນ ເພາະລຸງອິງກໍຕອນເວັນນີ້ດີລຸງອິງພີ່ນ້ອງເນາະ ແຕ່ວ່າຮອດຕອນແລງແລ້ວກໍໄອຫັ້ນນະ. ແລ້ວກໍເອື້ອຍຮ່ວມບອກວ່າ ນາງຢັດກໍບໍ່ມີເງິນຝາກມາພີ່ນ້ອງເອີຍເນາະ. ບອກວ່າສຸດແລ້ວນີ້ຝາກມາແຕ່ 100 ຢວນພີ່ນ້ອງ. 100 ຢວນກໍປະມານ 450 ບາດ ກໍໄປໃຊ້ຄ່າຢາກັບຄ່າສິ້ນແມ່ນຫຍັງຫັ້ນແຫຼະ ເອື້ອຍຮ່ວມວ່າໝົດ. ເພາະວ່າສັກຢາເທື່ອແລ້ວມັນກໍໝົດຫຼາຍເຕີບພີ່ນ້ອງເອີຍ ທັງຢາສັກຢາກິນ ແລ້ວກໍໃສ່ນ້ຳເກືອພ້ອມນະ ແຕ່ວ່າເງິນມີແຕ່ 450 ບາດ ກໍຊື້ຂອງຄົບຊື້ຂອງກິນມັນກໍໝົດພີ່ນ້ອງ. ດຽວນີ້ກໍຄືນ້ອງອິນຫັ້ນກະຢູ່ເຮືອນນອນ ລຸກບໍ່ໄດ້ ບໍ່ກິນເຂົ້າບໍ່ກິນນ້ຳແບບນີ້ຫັ້ນນະ. ເມື່ອກີ້ນາງຢັດກໍໂທຫາຄູດອຍ ກໍແບບດ້ວຍຄວາມກະວົນກະວາຍພີ່ນ້ອງເອີຍເນາະ. ໂຕນີ້ເປັນຜົນກຳຂອງນາງຢັດ ທີ່ວ່າເຮັດໃຫ້ກັບລູກພີ່ນ້ອງເອີຍ. ແມ່ນເວນກຳທີ່ວ່າແມ່ສ້າງໃຫ້. ຂະໜາດເດັກນ້ອຍມີພໍ່ມີແມ່ ບໍ່ເວົ້າຄົນອື່ນພີ່ນ້ອງເອີຍເນາະ ເວົ້າກໍຄືລູກເຮົານີ້ ເຮົາສຸດຄວາມເອົາໃຈໃສ່ດູແລ ແບບນັ້ນແບບນີ້ ຊັກເຄື່ອງຊັກຂອງ ບໍ່ໃຫ້ເຈີ ບໍ່ໃຫ້ອວຍຫັ້ນນະ ຢ້ານແຕ່ມີອັນເຈັບເປັນແບບນີ້ເນາະ. ແຕ່ວ່າຍັງປາສຈາກບໍ່ໄດ້ ກໍຍັງເຈັບຍັງເປັນ. ແຕ່ວ່າໂຕນີ້ເປັນເດັກນ້ອຍຕາດຳໆສອງຄົນ ຢູ່ກັບແມ່ເຖົ້າທີ່ວ່າເກືອບຊ່ວຍເຫຼືອຕົວເອງບໍ່ໄດ້. ບາງມື້ກໍປະເປື່ອຍປະໂປຢູ່ຕາມກາງບ້ານແບບນີ້ນະ ພີ່ນ້ອງເອີຍ. ບ່ອນຫຼັບບ່ອນນອນ ບໍ່ມີໃຜປັດ ບໍ່ມີໃຜມ້ຽນ ບໍ່ມີໃຜອະນາໄມ. ນອນແຕ່ລະມື້ກາງມຸ້ງ ຫຼືວ່າບໍ່ກາງມຸ້ງແບບນີ້ນະ ພີ່ນ້ອງເອີຍ. ເລີຍເຮັດໃຫ້ປ່ວຍ ຖ້າປ່ວຍແລ້ວມັນປ່ວຍໜັກ ຖ້າເປັນແບບນີ້ຫັ້ນນະ. ເມື່ອເວລາປ່ວຍເຈັບອອດໆແອດໆໜ້ອຍໜຶ່ງຫັ້ນ ກະບໍ່ມີຄົນເບິ່ງຄົນແຍງ. ເດັກນ້ອຍເຂົາ ກະເຂົາປ່ວຍໜ້ອຍໜຶ່ງ ກະເຂົາກະຍັງດື້ຍັງຫຼິ້ນຫັ້ນນະ ພີ່ນ້ອງເນາະ. ນອກຈາກປ່ວຍໜັກ ເຂົາຈຶ່ງບໍ່ດື້ ຈຶ່ງບໍ່ຫຼິ້ນຫັ້ນນະ ຈຶ່ງບໍ່ສົນຫັ້ນນະ. ແຕ່ວ່າເວລາເຈັບອອດໆແອດໆ ຖ້າຫາກວ່າມີພໍ່ມີແມ່ຢູ່ນຳ ພໍ່ແມ່ກະຈະຮູ້ ແລ້ວກະຈະຮັກສາມັນຈະທັນໂມງທັນເວລານະ ພີ່ນ້ອງເນາະ. ແຕ່ວ່າໂຕນີ້ກະຄືເຈັບອອດໆແອດໆ ຕອນມັນເປັນຫົວທີ ກະຄືບໍ່ມີຄົນເບິ່ງ ບໍ່ມີຄົນແຍງ ກະເລີຍໃຫ້ມັນເຈັບໜັກ. ແລ້ວບັດນີ້ຖ້າມັນເຈັບໜັກ ການຮັກສາມັນກໍຍາກຕື່ມ ພີ່ນ້ອງເອີຍເນາະ. ຖ້າຫາກວ່າເຈັບໜັກໆນີ້ກໍຄື ຢູ່ບ້ານເຮົານີ້ກໍຮັກສາຍາກ ພີ່ນ້ອງເອີຍ. ຄູດອຍກໍເກືອບປາກບໍ່ອອກ ພີ່ນ້ອງເອີຍເນາະ. ຊ່ວງສອງສາມມື້ນີ້ ຄູດອຍກໍບໍ່ໄດ້ຖ່າຍຄລິບ ພີ່ນ້ອງ ເນື່ອງຈາກສຸຂະພາບນີ້ແຫຼະ. ກະບໍ່ຄິດວ່າມັນຈະຮ້າຍແຮງປານນັ້ນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າອາການຂອງນ້ອງອິນນີ້ກະເປັນອາການທີ່ວ່າໜັກຢູ່ແລ້ວຫັ້ນນະ. ຖ້າວ່າຕາມເອື້ອຍຮ່ວມວ່າ ໝໍເພິ່ນວ່າເປັນໄຂ້ເລືອດອອກຫັ້ນນະ ກໍຄືໃສ່ຢາ ກິນຢາ ໃສ່ນ້ຳເກືອ ຫຍັງ ມັນແຄວ້ນ ມັນແຄວ້ນ. ແຕ່ວ່າຖ້າຫາກວ່າກັບໄປເຮືອນ ມັນບໍ່ມີຄົນເບິ່ງ ບໍ່ມີຄົນແຍງ ແລ້ວກະປະແບບບໍ່ມີຄົນບົວລະບັດຮັກສາ ປະມັນກະກັບມາຄືເກົ່າ ພີ່ນ້ອງເນາະ. ເພາະວ່າກວ່າມັນຈະດີຫັ້ນນະ ມັນຕ້ອງໃຊ້ເວລາຫຼາຍມື້ຫຼາຍວັນຫັ້ນນະ. ແລ້ວບັດນີ້ເມື່ອເວລາທ່ານໝໍເພິ່ນມາສັກຢາ ແລ້ວມັນໄຄ ມັນແຄວ້ນແລ້ວຫັ້ນນະ ພີ່ນ້ອງເນາະ. ກັບໄປຫໍກັບໄປເຮືອນ ຖ້າຫາກວ່າມີຄົນຄອຍເອົາເຂົ້າເອົານ້ຳມາຫຍັງໃຫ້ກິນຫັ້ນນະ ເອົາຢາມາຫຍັງໃຫ້ກິນ ແລ້ວມັນໜ້າຈະດີຂຶ້ນ ພີ່ນ້ອງເນາະ. ແຕ່ວ່າໂຕນີ້ເປັນເດັກນ້ອຍ ຢູ່ກັບແມ່ເຖົ້າ ກະຕາດຸໂຕນເຕີບ ພີ່ນ້ອງເນາະ. ນາງຢັດກະເຮັດຫຍັງບໍ່ໄດ້ ໂຕເອງຢູ່ໄກ ບໍ່ໄດ້ແຕ່ກະວົນກະວາຍ ໄຫ້ກະໄຫ້ບໍ່ອອກ ເພາະວ່າເປັນຜົນກຳທີ່ວ່າຕົນເອງເຮັດໄດ້ ເຮັດໃຫ້ ພີ່ນ້ອງເອີຍເນາະ. ຕົວເອງເຮັດເອົາເອງຫັ້ນນະ. ເວົ້າແລ້ວກະເວົ້າຕື່ມ ພີ່ນ້ອງເອີຍເນາະ. ເພາະມັນສຸດຄວາມທີ່ວ່າ ມັນບໍ່ມີຫຍັງຈະເວົ້າກັບນາງຢັດແລ້ວ ພີ່ນ້ອງເອີຍ. ຈະວ່າເປັນຄົນໂງ່ ເປັນຄົນ ມັນຫຍັງກໍວ່າໄດ້ແຫຼະ ພີ່ນ້ອງເອີຍເນາະ. ຂະໜາດເປັນເງິນຂອງຕົນເອງ ເງິນທີ່ວ່າໄດ້ຄ່າສິນສອດຂອງຕົນເອງ ແທນທີ່ຈະຝາກປະໃຫ້ລູກເບິ່ງຍາມເຈັບຍາມເປັນແບບນີ້ ກໍຍັງໄປໃຫ້ຄົນອື່ນແບບນີ້ຫັ້ນນະ. ດຽວນີ້ລູກຕົນເອງປ່ວຍມາກໍບໍ່ມີໃຜເບິ່ງ ບໍ່ມີໃຜແຍງ. ຖ້າບໍ່ມີເອື້ອຍຮ່ວມຢູ່ຫັ້ນ ຖືວ່າດຽວນີ້ນີ້ລຽບຮ້ອຍແລ້ວ ພີ່ນ້ອງເນາະ. ລູກຂອງນາງຢັດນີ້ກໍຄືບໍ່ເຫັນແລ້ວດຽວນີ້ນະ. ດີແຕ່ວ່າເອື້ອຍຮ່ວມນີ້ແລ່ນໄປເບິ່ງ. ເອື້ອຍຮ່ວມນີ້ກໍຖືວ່າເປັນແມ່ພະເລີຍແຫຼະ ພີ່ນ້ອງ ທີ່ວ່າຢູ່ບ້ານຫັ້ນນະ. ໃຜເດືອດຮ້ອນກໍມັກຊ່ວຍຫັ້ນນະ. ດຽວເຮົາລໍຖ້າເບິ່ງເອື້ອຍຮ່ວມໄປຮອດເຮືອນ ແລ້ວກໍເອື້ອຍຮ່ວມຈະໂທມາ ພີ່ນ້ອງເອີຍ. ແລ້ວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ອາການຂອງນ້ອງອິນມັນເປັນແນວໃດ. ເພາະວ່າຕາມເອື້ອຍຮ່ວມວ່າ ດຽວນີ້ກໍຄືນອນຕິດຕຽງເລີຍ ນອນຕິດບ່ອນນອນເລີຍ. ເມື່ອຍໃຈພີ່ນ້ອງເອີຍ ເມື່ອຍໃຈກັບນາງຢັດ. ຕົວເອງໄປຖິ້ມພາລະໃຫ້ຄົນອື່ນ ເດັກນ້ອຍບໍ່ຮູ້ອີໂນ່ອີເນ່ ບໍ່ຮູ້ຫຍັງ. ວ່າເບິ່ງເອື້ອຍຮ່ວມເມື່ອກີ້ກໍເປັນຕາດູຕົນ ລົດໄປຊອກລົດໄປໂຮງໝໍກໍບໍ່ມີພີ່ນ້ອງເອີຍ. ແລ່ນໄປໄປມາມາ ໂທຫາໝໍທີ່ວ່າມາກວດມື້ນັ້ນ ທ່ານໝໍເພິ່ນວ່າດຽວນີ້ໄປງານສົບ ໄປສົ່ງສະການ ຕອນແລງພຸ້ນຈຶ່ງຈະກັບມາເບິ່ງໃຫ້. ເອື້ອຍຮ່ວມເພິ່ນກໍແລ່ນໄປຢູ່ຮ້ານ ໄປຊອກ ກໍຄືເປັນນົມມາໃຫ້ ເພື່ອທີ່ວ່າຈະມາໃຫ້ນ້ອງອູ. ດຽວລໍຖ້າໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຈາກບ້ານຂອງນາງຢັດຫັ້ນໄປຫາຮ້ານເຂົ້າໜົມກໍໄກເຕີບ ເພາະວ່າຢູ່ໃນພີ້ມັນບໍ່ມີນົມ ແລ້ວກະເອື້ອຍຮ່ວມເພິ່ນກໍໄດ້ແລ່ນຍ່າງມາຢູ່ທາງຫຼວງພີ້. ດຽວເຮົາຈະໄດ້ເບິ່ງວ່າອາການຂອງນ້ອງອິນນີ້ເປັນແນວໃດ. ຖ້າວ່າມັນໜັກໜາແທ້ໆ ມື້ອື່ນຄູດອຍກໍຈະໄດ້ເດີນທາງແຕ່ເຊົ້າພີ່ນ້ອງເອີຍ. ພີ່ນ້ອງເນາະນີ້. ຈ່ອຍ ເປັນຈັ່ງໃດອິນ? ເມື່ອຍອະ ຫຼືວ່າເປັນຈັ່ງໃດອິນ? ແລ້ວແຕ່ລະມື້ລາວກໍກິນຢານາຍຮ່ວມ. ແລ້ວແຕ່ລະມື້ລາວກໍກິນຢາ. ຢານີ້ກິນຄືຊິກິນອັນມີແຕ່ສາມສອງຄາບ ມີແຕ່ເຮົາໃຫ້ກິນ ເຮົາບໍ່ໃຫ້ກິນແລ້ວບໍ່ກິນ ເບິ່ງແມ່. ສະນັ້ນ ໂອ້ ມັນບໍ່ມີຄົນເບິ່ງ ບໍ່ມີຄົນແຍງ. ຢານີ້ກິນໄດ້ສາມເມັດ ກິນໄດ້ສາມເມັດລະລາ ສາມຄາບລະລາ ຢາ ມັນບໍ່ດີແທ້ ຈະນີ້ວ່າດີ ດີ. ເອີຍ ມັນທຸກຄົນແຕ່ງໂຍຈັກເກີດ. ຈະນີ້ຂ້ອຍໄປ ຂ້ອຍກໍບໍ່ຊ່າງເອົາໄປໂຮງໝໍ ຈະນີ້ຂ້ອຍບໍ່ໃຊ່ມີລົດໃຫຍ່ເດ້ ລົດຈັກນີ້ເອົາໄປນີ້ນັ່ງບໍ່ໄດ້ແລ້ວ. ເອົາໄປເອົາຊິຖ້າຄຳເລີຍສັກໃສ່ຈະລູກ. ຈະນີ້ນັ່ງລົດຈັກອີກໄດ້ອະ ຈະນີ້ອະ. ກໍມາຢາປຸອີນ ປາມາຊິປຸຈັກກະມື້ອະ. ດຽວນີ້ນີ້ເຂົ້າກໍບໍ່ມີກິນແມ່ນນະ. ເຂົ້າບໍ່ມີ ເຮົາຈະເອົາອີອິນໄປກິນເຮືອນເຮົາພຸ້ນ. ໂອ້ ຕາຍ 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 ນອນ ນອນກັບນອນ ເບິ່ງຈ່ອຍບໍ່ຈ່ອຍນີ້ 4-5 ວັນບໍ່ມາເຮືອນເຮົາ. ໂຕ ຈ່ອຍໝົດພີ່ນ້ອງເອີຍ. ຈ່ອຍອັນນີ້ ບໍ່ ຄັນເອົາໄປເລີ່ມນານ ອິນນະ ນີ້ລາວຊັ້ນສີ່ເລີຍ ໃນລາວຢູ່ໂນ່ນນຳ ຄົນກາງໂນ່ນນຳ ຕິນຳປຶກງູແຫຼະ ຈະພາລົດພາມື ມັນມືອາຈາປຽດ ມັນມືອາຈາປຽດ ໂອລາອູອັນນອກຂ້າວ ຕິມີແຊນ ໃນກວດເລີ່ມນັກປະມະ ຕາຢື້ໃນມະຢາມອ່ອນ ໂອລາວນະຊ່ວຍໂອລາວ ມີແຊນນັງໄປຂ້າວ ຄືນີ້ແຫຼະ ມາອູວີ ຈ້ານຜູ້ຂ້າວ 20 ພັນແຫຼະ 10 ພັນແຫຼະ. ແຕ່ກ່ອນເພື່ອນຢຽດເທົ່າຄຣໍນະ ໄມ້ອ່ອນຣຸຍ 10 ໄມ້ອ່ອນຣຸຍ 20 ໂອລາອ່ອນຣຸຍເປັນບຸນແດ່ໆ ຕິເລີ່ມໂນລະ. ບອກເຂົາ ບອກອັນອ້າຍນ້ອງທີ່ວ່າເຂົາກິນເງິນກິນຄຳຫັ້ນໂອ້ ບອກມາເບິ່ງມາແຍງໂອ້ ເບິ່ງມາແຍງອີ່ໄດ້ອາ ຮອດຍາມໄດ້ເງິນໄດ້ຄຳ. ໄປບອກແລ້ວ ເມື່ອກີ້ເຮົາກໍໄປວ່າ ຄັນມີລົດແລ້ວໄປສົ່ງໃຫ້ອີ່ນ້ອງໝໍເນີ ບອກໂທອັນເຮົາລະບໍ່ມີມືຍຸງນະວ່າ ບອກໂທຫາເນີ ໄປເບິ່ງອິນມັນຈ່ອຍແລ້ວ ອິນມັນເຈັບແລ້ວ ເຂົາວ່າຕົວນີ້. ຕວດ ຕວດກະນີ້ ລຸຍຕວດນີ້ນະ ລຸຍປາກກ້ອງໄວ້ນີ້ ວ່າລຸຍ ດັງຊິວ່າລຸຍກະນີ້ ລະເພື່ອນໂຍ ລະພາມອອດປຶນະ ກວຽນລູກກະຕາມແຮມແຕ່ປຶນີ້ນະ ລະເພື່ອນໂຍອະ. ກະຕາມລະເພື່ອນລູກນີ້ນະ ລະເພື່ອນໂຍອະ ຕະລຸຍ ຕະລຸຍໄປເອົາມາບາດເດລະ. ໄປຈື່ເມື່ອຍໍຕິກລີອັນຍໍປຶກມູນອັນຍໍລູກກາງໂອ້ຍຕິກ້ອນຢາກຈູ້ ພຽງອາກາງຢາກລະງຸຍຕິກ້ອນຢາກເກລະກຳກຣຳມາຕິປຶພະອາ. ງາດນ້ຳເມືອງລາວລຸຍກຸ້ງລຸຍກາງ. ເປັນຈັ່ງໃດກໍເບິ່ງອັນນັ້ນແຫຼະ ຍາຍໂຍມເອີຍ. ໂດຍ ໂດຍ ໂດຍ. ເຮົາເບິ່ງຕະຫຼອດ ເຮົາເບິ່ງເຮັດຈະໄດ້ຈະອັນ ມື້ວານເຮົາກໍຂ້າແປໂຕໜຶ່ງ ອັນຄົນອັນຢູ່ພຸ້ນ ລຸງຕາໄປສົ່ງງົວນຳເຮົາແມ່ໜຶ່ງ. ເຮົາບໍ່ໄປເບິ່ງວ່າຈະດີຢູ່ ເອົາບອກເດັກນ້ອຍວ່າໄປເບິ່ງອີກແດ່ ບໍ່ມີໃຜໄປ ເຮົາມີວຽກ. ບໍ່ເບິ່ງນີ້ວ່າໄປເບິ່ງນີ້ ອີນນອນບໍ່ລຸກແລ້ວ ເຮົາຕົກໃຈສະຫງົນ. ໂດຍ ໂດຍ ໂອເຄ ໂຍມ. ແບັດຄູດອຍໝົດພີ່ນ້ອງເນາະ ລົມນຳເອື້ອຍຮ່ວມບໍ່ສຸດພີ່ນ້ອງເອີຍເນາະ. ກະສະພາບການຂອງນ້ອງອີນດຽວນີ້ກໍຄືໜັກໜ່ວງສົມຄວນພີ່ນ້ອງເອີຍ. ຕາມທີ່ວ່າຄູດອຍເບິ່ງ ເມື່ອກີ້ໂທຫາເອື້ອຍຮ່ວມ ເອື້ອຍຮ່ວມໂທມາແຫຼະພີ່ນ້ອງເນາະ. ຄູດອຍເບິ່ງນະ ຄືແມ້ກະທັ່ງຊິນັ່ງຊື່ໆນີ້ນະພີ່ນ້ອງເນາະ ກະເກືອບບໍ່ໄຫວແລ້ວຫັ້ນນະ ເພາະວ່າອົດເຂົ້າໄດ້ຫຼາຍມື້ ເຂົ້າກະບໍ່ມີກິນແລ້ວດຽວນີ້ຫັ້ນນະພີ່ນ້ອງເນາະ. ເອື້ອຍຮ່ວມບອກວ່າມື້ໜຶ່ງຊິເອົາໄປຢູ່ເຮືອນ ແລ້ວກະໃຫ້ໄປກິນເຂົ້າຢູ່ເຮືອນເອົາ ກະຊ່ວຍໄດ້ສ່ຳໃດກະຈະຊ່ວຍສ່ຳນັ້ນຫັ້ນນະພີ່ນ້ອງເອີຍ. ເພາະວ່າດຽວນີ້ບໍ່ຮູ້ວ່າຊິເຮັດແນວໃດ ຖ້າວ່າຄູດອຍໄປກະຊິເອົາໄປໂຮງໝໍກະຍາກພີ່ນ້ອງເນາະ ເພາະວ່າລົດຂອງຄູດອຍນີ້ກະຄືເປັນມໍເຕີໄຊພີ່ນ້ອງເອີຍ. ແລ້ວບັດນີ້ເຮົາເບິ່ງອາການເຈັບຂອງນ້ອງອີນນີ້ຄືມັນໜັກ ແມ້ກະທັ່ງນັ່ງຊື່ໆກະເກືອບນັ່ງບໍ່ໄດ້ແລ້ວຫັ້ນນະ. ແລ້ວບັດນີ້ຖ້າຫາກວ່າຈະເອົາໄປໂຮງໝໍໂດຍທີ່ວ່າຂີ່ມໍເຕີໄຊນີ້ກະຄືມັນລຳບາກພີ່ນ້ອງເອີຍ. ເພາະວ່າເອົາໄປແລ້ວບາດນີ້ລະກະຊິຢ້ານເຮັດຕົກແບບນີ້ແບບນັ້ນຫັ້ນນະພີ່ນ້ອງເນາະ. ເພາະວ່າເບິ່ງນ້ອງອີນດຽວນີ້ກໍຄືບໍ່ມີແຮງແລ້ວຫັ້ນນະພີ່ນ້ອງເນາະ. ເພາະວ່າຖ້າຫາກວ່າເຮົາມີລົດໃຫຍ່ນີ້ກໍຄືເຮົາເອົາໃສ່ລົດໃຫຍ່ນີ້ກໍເອົາໄປໄດ້ຢູ່ພີ່ນ້ອງເອີຍ. ແຕ່ວ່າເອົາລົດຈັກໄປນີ້ກໍຄືຄູດອຍໄດ້ວ່າຫັ້ນແຫຼະ ໄປແລ້ວກໍຢ້ານເຮັດຕົກເຮັດແບບນີ້ແບບນັ້ນຫັ້ນແຫຼະພີ່ນ້ອງເນາະ. ເພາະວ່າມໍເຕີໄຊມັນລຳບາກຫັ້ນແຫຼະ ມັນບໍ່ໄດ້ສະບາຍຄືລົດໃຫຍ່ພີ່ນ້ອງເອີຍ. ກະຈົນປັນຍາພີ່ນ້ອງເອີຍ ຈົນໃຈຈົນປັນຍາ ບໍ່ຮູ້ວ່າຊິເຮັດແນວໃດ. ເມື່ອກີ້ຄູດອຍກໍບອກໃຫ້ເອື້ອຍຮ່ວມໄປບອກຍາດຕິພີ່ນ້ອງ ບອກນ້ອງຊາຍຂອງນ້ອງຍັດ ຄົນທີ່ວ່າຄືເອົາຄ່າສິນສອດຂອງນ້ອງຍັດນັ້ນແຫຼະພີ່ນ້ອງເນາະ ບອກວ່າໃຫ້ມາເບິ່ງມາແຍງລູກຂອງນ້ອງຍັດແດ່ຫັ້ນນະ. ເພາະວ່າດຽວນີ້ນີ້ກໍຄືມັນໜັກ ມັນໜັກຫັ້ນນະພີ່ນ້ອງເນາະ. ເພາະວ່າຕາມເອື້ອຍຮ່ວມວ່ານີ້ ທຸກມື້ນີ້ກໍຄືນ້ອງອີນ ກໍຄືສະບາຍດີຫັ້ນນະ ໂຕນ້ອງອິນສະບາຍດີ ແລ້ວກໍຄືໄປຂຸດປູທຸກມື້ ໄປຂຸດປູ ໄປເກັບປູທຸກມື້ມາສູ່ເຮັດ ກໍຄືນ້ອງກິນຫັ້ນນະພີ່ນ້ອງເນາະ. ແລ້ວກະບັດນີ້ນ້ອງອິນບໍ່ສະບາຍ ກະບໍ່ມີຄົນໄປຫາຂອງກິນ ກະພາກັນອຶດ ພາກັນຫິວ ຢູ່ຫັ້ນບໍ່ມີຫຍັງກິນພີ່ນ້ອງເອີຍ. ຫາໂທ້ ກະສຸດແຕ່ບໍ່ຮູ້ຈະເຮັດແນວໃດພີ່ນ້ອງເນາະ. ຄູດອຍກໍຢາກລົງໄປເຕັມທີ່ພີ່ນ້ອງ ແຕ່ວ່າຄູດອຍກໍບໍ່ຄ່ອຍສະບາຍ ຟັງແຕ່ສຽງຄູດອຍນັ້ນແຫຼະພີ່ນ້ອງເອີຍເນາະ. ນອກຈາກຄູດອຍກໍຍັງເປັນລູກຕື່ມຫັ້ນນະ. ລຸງອິງນີ້ຕອນເວັນນີ້ບໍ່ເປັນຫຍັງ ແຕ່ວ່າຕອນຄ່ຳນີ້ໄອພີ່ນ້ອງເນາະ ສຸດເລີຍຄວາມໄອຫັ້ນນະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍອາດຈະປະມານນີ້ກ່ອນພີ່ນ້ອງເອີຍ. ດຽວເປັນຈັ່ງໃດລະກະຄູດອຍຄ່ອຍມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ຮູ້ໄດ້ຊາບນຳກັນພີ່ນ້ອງເອີຍ ວ່າເວນກຳທີ່ນາງຢັດເຮັດປະກັບລູກນີ້ມັນຈະເປັນແນວໃດ. ຖ້າຫາກວ່າໜັກແທ້ໆ ເບິ່ງແຕ່ຕອນແລງນີ້ ເພາະວ່າເອື້ອຍຮ່ວມບອກວ່າຕອນແລງນີ້ໝໍເພິ່ນຈະມາກວດຢູ່ເຮືອນ. ຖ້າຫາກວ່າອາການມັນໜັກແທ້ໆ ກະມື້ອື່ນເຊົ້າຄູດອຍຈະໄດ້ອອກເດີນທາງ. ສ່ວນລຸງອິງກໍຈະປະໃຫ້ເມຍເບິ່ງກ່ອນຫັ້ນລະ. ຄູດອຍກໍບໍ່ຄ່ອຍສະບາຍກໍຈະໄປ ພີ່ນ້ອງເອີຍເນາະ ດ້ວຍຄວາມທີ່ວ່າເອັນດູສົງສານຫັ້ນແຫຼະ. ກະລໍຖ້າເບິ່ງຕອນແລງເອື້ອຍຮ່ວມຈະວ່າຈັ່ງໃດ. ວ່າດຽວນີ້ນີ້ ຖ້າຫາກວ່າເອື້ອຍຮ່ວມບໍ່ມາເຈີນີ້ ກໍຄືບໍ່ລອດເລີຍພີ່ນ້ອງເນາະ ຕາມທີ່ວ່າຄູດອຍເບິ່ງນີ້. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍອາດຈະປະມານນີ້ພີ່ນ້ອງເອີຍເນາະ. ກະຖ້າມີຫຍັງຊ່ວຍເຫຼືອກັນໄດ້ ເຮົາກໍຈະຊ່ວຍພີ່ນ້ອງເອີຍ. ສົງສານເດັກນ້ອຍຕາດຳໆເນາະ. ແລ້ວກໍຄ່ອຍພົບກັນໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ ພວກເຮົາຕ້ອງກ່າວຄຳວ່າ ສະບາຍດີ.